ະບາຍດີ ມື້ນີ້ມາພົບກັບຊ່ອງນ້ອງນາງສາວດອຍຄືເກົ່າເນາະ. ມື້ນີ້ນ້ອງນາງສາວດອຍຊິພາທຸກຄົນໄປດອຍເນາະ ຊິພາທຸກຄົນໄປດອຍເນາະວ່າ ເຊິ່ງຊິໄປເຮັດແມ່ນຫຍັງ ໄປຫາໃຜ ລະກຽມຕິດຕາມຮັບຊົມກັນເດີວ່າ ຊິມີແມ່ນຫຍັງແດ່ ໄປເພື່ອແມ່ນຫຍັງຫັ້ນນະ. ນ້ອງນາງເດີນທາງຄົນດຽວເລີຍມື້ນີ້ ເປັນຈັ່ງໃດກໍໃຫ້ກຳລັງໃຈນ້ອງນາງແດ່ເດີ. ຈັ່ງໃດກໍຝາກຕິດຕາມ ແລະ ເປັນກຳລັງໃຈໃຫ້ນ້ອງນາງສາວດອຍແດ່ເດີ. ບໍ່ໄດ້ລົງຄລິບກໍດົນແລ້ວເນາະ. ມື້ນີ້ກໍ ມັນກໍອາກາດຢູ່ລາວເຮົາກໍຊິເປັນມື້ທີສາມເນາະ ແຕ່ມື້ນີ້ຊິມີແດດໜ້ອຍໜຶ່ງ ແຕ່ສອງມື້ຜ່ານມາແດດກໍຊິບໍ່ມີເລີຍ. ແຕ່ວ່ານ້ອງນາງກໍມີວຽກຈຳເປັນເນາະ ເຖິງຊິໜາວສ່ຳໃດນ້ອງນາງກໍຊິໄດ້ອົດຊິໄດ້ທົນເນາະ ຕ້ອງໄປຮອດຈຸດໝາຍໃຫ້ໄດ້ເນາະ. ເປັນຈັ່ງໃດກໍກຽມຕິດຕາມຮັບຊົມກັນເດີ ວ່າເສັ້ນທາງນ້ອງນາງໄປມັນຊິເປັນແບບໃດຫັ້ນນະ. ໄປ ເປັນທາງຊອຍເຂົ້າເດ້ເນາະ ຊອຍເຂົ້າເມືອງ ທາງໂຕມື້ກີ້ຫັ້ນ ທາງແມ່ນ ອັນນັ້ນກໍທາງແມ່ນທາງຊອຍເຂົ້າຄືກັນ ແຕ່ວ່າອັນນັ້ນຍັງມີຫຼາຍບ້ານເນາະ. ນີ້ກໍຊິໄປອີກບ້ານໜຶ່ງເນາະ ເສັ້ນນີ້ນະ ແລ້ວກໍຂອງຄູນັອດກໍຊິເມືອເສັ້ນນີ້ເນາະ. ໂອ້ຍ ເສັ້ນທາງກໍບໍ່ໄດ້ສວຍບໍ່ໄດ້ຫຼູເດີພີ່ນ້ອງເດີ. ຊິໄດ້ອົດທົນໜ້ອຍເນາະ. ເສັ້ນທາງກໍຊິປະມານນີ້ລະ ທີ່ຊິເມືອໂຮງຮຽນຄູນັອດເນາະ. ຊ່ວງແລ້ວນ້ອງນາງກໍເມືອຢູ່ພຸ້ນຄືກັນ. ພໍດີນ້ອງນາງມີວຽກຢູ່ບ້ານເນາະ ກໍເລີຍບໍ່ໄດ້ເມືອຢູ່ເນາະ. ນີ້ເສັ້ນທາງທີ່ ໂຕນັ້ນກໍເມືອໂຮງຮຽນຄືກັນເນາະ ມັນຊິມີເສັ້ນທາງຊອຍເມືອເນາະ. ອັນນີ້ກໍແມ່ນເມືອຄືກັນ ມັນຊິມີສອງເສັ້ນ ຢູ່ດອຍພຸ້ນເດ້ພີ່ນ້ອງ ຢູ່ດອຍສຸດໆພຸ້ນລະ. ທາງຄູນັອດເມືອສອນເນາະ ມັນຊິເປັນເຝົ້າລາວສູງເນາະ. ເສັ້ນທາງເມືອນີ້ນະ ຊິເປັນມາສອນເຝົ້າລາວສູງ. ໂອ້ ສາລີເນາະ ຕາມເສັ້ນທາງນ້ອງນາງມາຫັ້ນແຫຼະພີ່ນ້ອງ. ໂອ້ ສາລີນີ້ ອັນນີ້ຊິເປັນເຮືອນໄຊສາລີເພິ່ນ ແລ້ວກໍມາແຕ່ດອຍໂນ້ນລະພີ່ນ້ອງ ລົງພຸ້ນມາລະ. ແກ້ງຫຼາຍເດີ ນ້ອງນາງຊົມເຊີຍຢູ່ໂປ້ເນາະ. ນ້ອງນາງກໍມາເນາະ ດຽວນີ້ກໍຮອດເຄິ່ງຫຼາຍແລ້ວກໍວ່າໄດ້ເນາະ. ນີ້ ອັນນີ້ຊິເປັນການໂມ່ສາລີ ເກັບກ່ຽວສາລີເນາະ ເຂົາເກັບໄວ້ແຕ່ດົນແລ້ວເນາະ. ອັນນີ້ຍັງຊິມາໂມ່ຫັ້ນນະພີ່ນ້ອງ. ເປັນຈັ່ງໃດກໍໄປຕິດຕາມຮັບຊົມກັນເດີ. ນີ້ຊິເປັນເສັ້ນທາງນ້ອງນາງເນາະ ທາງນ້ອງນາງຊິເມືອກະຕາມນີ້ແຫຼະ ຕາມນີ້ເມືອພຸ້ນລະພີ່ນ້ອງ ເມືອຕາມນັ້ນແຫຼະພີ່ນ້ອງ. ນາງກະໃກ້ຊິຮອດແລ້ວເນາະ ກາຍຈຸດນີ້ເມືອກະຊິຮອດແລ້ວເນາະ ເພາະວ່າມັນຊິມີເປັນສອງບ້ານເນາະ ບ້ານໜຶ່ງກະຊິຢູ່ພີ້ ບ້ານໜຶ່ງກະຊິຢູ່ເທິງພຸ້ນຫັ້ນນະເນາະ. ມັນຊິເປັນບ້ານນ້ອຍໆແບບນີ້ຫັ້ນນະພີ່ນ້ອງ. ນ້ອງ ຂຶ້ນອັນນີ້ເມືອເນາະ ຂຶ້ນດອຍອັນນີ້ ຂຶ້ນເມືອສຸດກະພໍດີແມ່ນບ່ອນຄູນັອດສອນເດ້ເນາະ. ນີ້ມັນຊິເປັນແມ່ນ້ຳລຳທານນ້ອຍໆແບບນີ້ຫັ້ນນະ. ແລ້ວ ອອກແຕ່ 7 ໂມງ ພໍດີມາຮອດພີ້ ເດັກນ້ອຍເຂົາກໍກິນເຂົ້າ ຮອດເຊົ້າສຸດ. ນີ້ ອັນນີ້ຊິເປັນຂອງໂຄງການເພິ່ນເນາະ ຊ່ວຍເຫຼືອເດັກນ້ອຍຫັ້ນນະ ຊ່ວຍເຫຼືອແບບເດັກນ້ອຍຢູ່ບົນດອຍແມ່ນຫຍັງຫັ້ນນະ. ນີ້ ແຊບບໍ່? ຄ່ະ. ນີ້ ແຊບບໍ່? ແຊບ. ຊິກິນແບບນີ້ເນາະ ກິນໜ້ອຍ ເພິ່ນວ່າຊິບໍ່ພໍກິນເນາະ. ນີ້ຊິເປັນເຮືອນຄົວ. ໂອ້ ບໍ່ເຮັດແບບນັ້ນ ໂອ້. ພໍດີຮອດເນາະ. ແມ່ນຫຍັງນີ້ ໝາກຖົ່ວກັບອີ່ຫຍັງ? ເປັນທ່າແພງຄືກັນເນາະ ຫຼັງຈາກເຂົາເລີກໂຮງຮຽນເນາະ ເຂົາເຈົ້າກໍອີພາກັນກິນເນາະ. ແບບນີ້ແຫຼະ ຢູ່ບົນດອຍເນາະ ຢູ່ບົນດອຍກະໄດ້ກິນແບບນີ້ກະຖືວ່າແຊບນົວແລ້ວພີ່ນ້ອງ. ອັນນີ້ກະເປັນໂຄງການເພິ່ນເນາະ ໃຈດີເພິ່ນຊ່ອຍເຫຼືອນີ້. ເປັນຈັ່ງໃດ ແຊບ? ແຊບບໍ່? ໂອ້ ກິນ ກິນ ກິນ. ອັນນີ້ກໍຊິເປັນເຮືອນຮົ່ມເນາະ ເຮືອນຮົ່ມກໍແລ້ວເບື້ອງໜຶ່ງ ຍັງບໍ່ແລ້ວເບື້ອງໜຶ່ງເນາະ. ເປັນຈັ່ງໃດຢູ່ດອຍ ໜາວເນາະ? ໜາວບໍ່? ຮະ? ໂອ້ ຢາກໄດ້ບໍ່ເສື້ອກັນໜາວ ເສື້ອໃຫຍ່ນຸ່ງຫັ້ນນີ້ ຢາກໄດ້ບໍ່? ວ່າຢາກໄດ້ບໍ່ເສື້ອນີ້ ເສື້ອໄວ້ນຸ່ງນີ້ ຢາກໄດ້ບໍ່? ຢາກໄດ້ບໍ່? ຢາກໄດ້. ເຂົາເຈົ້າຊິບໍ່ກິນຢູ່ໃນເຮືອນຄົວເນາະ ຊິພາກັນອອກມາກິນຕາມນີ້ຕາກແດດເນາະ ເປັນອົບອຸ່ນແດ່ ອົບອຸ່ນຮ່າງກາຍ ແລ້ວກະຊິພາກັນນັ່ງກິນແບບນີ້ເລີຍ ເປັນຕາຮັກຕາແພງໝົດເນາະ ເດັກນ້ອຍຜູ້ໃດກະ ນັ່ງກິນພຸ້ນແດ່. ເອົາຜູ້ລະຖ້ວຍລະຖ້ວຍເນາະ. ເຂົາຊິບໍ່ຄ່ອຍຮູ້ພາສາລາວປານໃດເນາະ ເຂົາຊິບໍ່ເກັ່ງເລື່ອງພາສາລາວເນາະ ເພາະຢູ່ບົນດອຍເນາະ ບໍ່ຄ່ອຍໄດ້ເຂົ້າໃນເມືອງອີ່ຫຍັງຫັ້ນນະ ໄດ້ເວົ້າລາວກໍມີແຕ່ມາໂຮງຮຽນເນາະ ແຕ່ເຂົາເຈົ້າກໍຍັງເວົ້າບໍ່ເກັ່ງປານໃດເນາະ ເພາະວ່າເລີກໂຮງຮຽນ ຫຼັງຈາກເລີກໂຮງຮຽນກໍກັບເມືອຫາພໍ່ຫາແມ່ເນາະ ກະຊິປະມານນີ້ແຫຼະພີ່ນ້ອງ. ກໍມ່ວນ ດີໃຈຫຼາຍທີ່ມາເຫັນພວກນ້ອງໆກິນເຂົ້າກຳລັງແຊບກັນ. ຄລິບນີ້ກໍຊິໄດ້ປິດໄວ້ສ່ຳນີ້ນະ ເປັນຈັ່ງໃດກໍຝາກຕິດຕາມເປັນກຳລັງໃຈໃຫ້ນ້ອງນາງສາວດອຍແດ່ເດີ. ເດັກນ້ອຍບົນດອຍເຂົາກໍວ່າ ໜາວແຮງວ່າຊັ້ນ ເພາະວ່າຢູ່ບ່ອນສູງແທ້ໆເນາະ ມັນກໍບໍ່ໄດ້ຢູ່ບ່ອນຕ່ຳເນາະ. ນີ້ ຢູ່ພຸ້ນກະ ນີ້ ທາງພຸ້ນກະຊິແມ່ນຕົ້ນລິນຈີເນາະ ພາກພຸ້ນຫັ້ນນະ. ຢູ່ດອຍພີ້ເຂົາກໍຊິ ອາຊີບຕົ້ນໆກະຊິປູກໝາກລິນຈີເນາະ ວ່ານີ້ ໝາກລິນຈີ ໝາກກ້ຽງ ອີ່ຫຍັງຫັ້ນແຫຼະພີ່ນ້ອງ ເພື່ອຂົນສົ່ງຕະຫຼາດ. ແຕ່ກໍຕັ້ງແຕ່ຊ່ວງໂຄວິດມາ ມັນກໍບໍ່ໄດ້ປານໃດຫັ້ນນະ ບໍ່ໄດ້ຕາມເປົ້າອີ່ຫຍັງປານໃດຫັ້ນນະ ເພາະວ່າອີ່ຫຍັງກໍແພງແດ່ເນາະ ແລ້ວກໍບໍ່ຄ່ອຍມີຄົນມາຊື້ອີ່ຫຍັງຫັ້ນນະ. ນີ້ ຂໍຂອບໃຈ FC ເນາະ ທີ່ຕິດຕາມນ້ອງນາງ ໄດ້ໃຫ້ກຳລັງໃຈນ້ອງນາງ ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງນາງແດ່ເດີ ແລ້ວກະຂໍໃຫ້ການງານການເງິນຈະເລີນກ້າວໜ້າໝົດສູ່ຜູ້ສູ່ຄົນເດີ ຂໍຂອບໃຈ.